ບາຍດີພີ່ນ້ອງ FC ທຸກຄົນທີ່ຕິດຕາມເນາະ, ບໍ່ວ່າຈະເປັນຊາວໄຮ່ຊາວນາ ຊາວຮົ້ວຊາວສວນ ພໍ່ຄ້າຊາວຂາຍ ກຳມະກອນແບກຫາມສຳລໍ ທີ່ຄິດຮອດ ແລະ ຮັກແພງທຸກໆທ່ານ. ມາເຊົ້າມື້ນີ້ພີ່ນ້ອງ ບ່າວດອນເພິ່ນໄດ້ມາຖ່າຍວິດີໂອ ເກັບພາບບັນຍາກາດເຊົ້າໆເນາະພີ່ນ້ອງເນາະ ຢູ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ນີ້ແຫຼະເປັນພາບບັນຍາກາດຢູ່ຕະຫຼາດເນາະພີ່ນ້ອງເນາະ, ນອກຕະຫຼາດ ຂ້າງຕະຫຼາດກໍແມ່ນເນາະພີ່ນ້ອງ. ນີ້ແຫຼະບັນຍາກາດ. ມັນກໍຊິແບບຄົນກຳລັງຄ່ອຍມາພີ່ນ້ອງເອີຍ. ນີ້ແຫຼະ ເຊົ້າໆ. ຄົນກໍກາຍໄປກາຍມາພີ່ນ້ອງເອີຍ. ໄປຫາຊື້ເຄື່ອງຊື້ຂອງ. ນີ້ແຫຼະ ແບກຫາມສຳລໍພີ່ນ້ອງເອີຍ. ທາງດ້ານນີ້ຊິມີທາງເຂົ້າ ທາງດ້ານນີ້ ທາງດ້ານນີ້ກໍທາງເຂົ້າເນາະ ມີຫຼາຍດ້ານເລີຍເນາະ. ຮ້ານຂາຍລົດຖີບ ລົດນ້ອຍ ລູກຄ້າ. ຕົວນີ້ເປັນຮ້ານຂາຍອີ່ຫຍັງ ໜ້າຈະເປັນອຶ່ງເນາະພີ່ນ້ອງ ໃນກະສອບນະ ຕີຫຍຸ້ງຍິງ ຫຍຸ້ງຍິງ ຫຍຸ້ງຍິງ ກະສອບສີຂາວຫັ້ນນະພີ່ນ້ອງ. ມີອຶ່ງນຳພີ່ນ້ອງເອີຍ. ຫັ້ນເດ ຂາຍປາ ຂາຍປູ ຂາຍປາ ຂາຍກົບຂາຍຂຽດໄປຈັ່ງຊັ້ນແຫຼະພີ່ນ້ອງເອີຍ. ຮ້ານອາຫານ ອາຫານສົດວ່າຊັ້ນສາ ຂອງກິນສົດ ຂາຍໝາກໄມ້ໝາກຕອກ. ຂ້າງໆນີ້ກໍຊິເປັນຮ້ານຂາຍຄຳພີ່ນ້ອງເອີຍ. ດ້ານນີ້ໜ້າຈະເປັນຮ້ານຂາຍຄຳໝົດ ລຽນໆກັນໄປສຸດພຸ້ນລະ ຕຶກນີ້ນະພີ່ນ້ອງ. ນີ້ຄືຕະຫຼາດຫຼັກ 3 ເດີພີ່ນ້ອງ FC ທຸກຄົນເອີຍ ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ. ເປັນບັນຍາກາດເຊົ້າໆ ລົດກາຍໄປກາຍມາ. ນີ້ແຫຼະພີ່ນ້ອງເອີຍ ໃນເທດສະບານເມືອງທ່າແຂກ. ພາບບັນຍາກາດກະຊິປະມານນີ້ແຫຼະພີ່ນ້ອງເອີຍ. ມື້ນີ້ເຮົາໄດ້ມາຖ່າຍເກັບພາບບັນຍາກາດໃຫ້ພີ່ນ້ອງ FC ເຮົາໄດ້ຮັບຊົມນຳກັນ. ລົດກໍຖືວ່າສັບສົນກັນຫຼາຍເນາະ ໃນແຍກນີ້ເນາະພີ່ນ້ອງເນາະ. ແຍກນີ້ໜ້າຊິສັບສົນກັນຫຼາຍລົດ ແຕ່ໃຫ້ ຄືວ່າແຫຼະພີ່ນ້ອງເອີຍ ໃຫ້ລະມັດລະວັງການສັນຈອນໄປມາ ຂາເຂົ້າຂາອອກກໍໄດ້ ໃຫ້ລະວັງທີ່ສຸດເນາະພີ່ນ້ອງ. ຖ້າຜິດພາດແມ່ນວ່າຖືວ່າອັນຕະລາຍເດ້ພີ່ນ້ອງເອີຍ. ເສຍຫາຍຢ່າງໜັກໜ່ວງເລີຍແຫຼະ. ນີ້ແຫຼະ ວິຖີຊີວິດຢູ່ບ້ານຢູ່ຊ່ອງເຮົາກໍຈະໄດ້ ຜູ້ໄປລາໄປການ ຜູ້ໄປເຮັດວຽກເຮັດງານ ຕື່ນເຊົ້າມາ ຜູ້ອອກໄຮ່ອອກນາ ຜູ້ມີວຽກມີງານ ທະຫານ ພະນັກງານລາຊະການ ໄປວຽກໄປງານຂອງເພິ່ນເນາະ. ໃຜກໍໄປວຽກໃຜວຽກມັນ ຕື່ນເຊົ້າມາ ຕື່ນມາໄປຕາມໜ້າທີ່ໃຜໜ້າທີ່ມັນ. ຖ້າເຮົາຕື່ນມາແລ້ວບໍ່ມີຫຍັງເຮັດ ບໍ່ມີໜ້າທີ່ເຮັດ ບໍ່ຮູ້ຈັກທາງໄປ ມັນກໍບໍ່ມີຢູ່ມີກິນພີ່ນ້ອງເອີຍ ມັນຕ້ອງຊອກຫາບ່ອນຢູ່ບ່ອນເຊົາ ເຮັດວຽກເຮັດງານ ບ່ອນໃດມັນຊິໄດ້ຢູ່ດີກິນດີ ສະດວກສະບາຍໃນຕົວ ໃນຄອບໃນຄົວຊັ້ນເນາະ. ສ່ຳນີ້ເນາະພີ່ນ້ອງເນາະ ນີ້ລົດຕົວນີ້ຖອຍເຂົ້າມາແລ້ວນະ.